ໄວ ແລ້ວກະຄ່ອນຂ້າງວ່ານຽນຢູ່ເນາະທຸກຄົນເນາະ. ມື້ນີ້ນີ້ກະມາເບິ່ງຢູ່ ທາງນີ້ກະໂອເຄນີ້ ບັດທາສີມາກະ ໂອ້ຍ ເອົາຫຍັງຫຼາຍ ສ່ຳນີ້ກະເຫຼືອໆແລ້ວພໍ່ຈ້ອຍ. ຄັນເຮັດພາດກະບໍ່ຕ້ອງເສີມເຫຼັກກະເລີຍພໍ່ຈ້ອຍ ບໍ່ຕ້ອງ. ຈັງຫວະຄືເຮົາເຮັດມັນໃໝ່ນີ້ແຫຼະ ໄຖໃສ່ໄມ້ນີ້ແຫຼະເນາະ. ກະເຮັດຄືອັນ ເຮັດຄືໂຄງໄມ້ນີ້ແຫຼະ. ໂອ້ ໄດ້ອໍເດີ ມີລູກຄ້າມາຊື້ປຸ໋ຍ ລູກຄ້າທ່ານນີ້ກະບໍ່ເຄີຍເຫັນໜ້າຈັກເທື່ອເນາະ. ສະບາຍດີທຸກຄົນເດີ ສະບາຍດີຕອນແລງເນາະ. ແລງມື້ນີ້ນີ້ ໂຕຍມາອັບເດດໃຫ້ທຸກຄົນເບິ່ງນຳກັນເນາະ. ຕອນນີ້ນີ້ກະຄືເຂົາເຈົ້າກໍ່ຝາໄປແລ້ວອັນໜຶ່ງແລ້ວທຸກຄົນເນາະ ແລ້ວເຂົາເຈົ້າກະ ນີ້ ເຂົາເຈົ້າກະຮ່ອນຊາຍຖິ້ມເອົາໄວ້ເນາະມື້ນີ້ ຮ່ອນຊາຍໄວ້ໄດ້ຫຼາຍເຕີບຢູ່ເນາະ. ມື້ອື່ນນີ້ເຂົາເຈົ້າກະຊິມາເລີ່ມໂບກເຕັມທີ່ເນາະ ໂດຍທີ່ໂຕຍກັບພໍ່ຈ້ອຍວ່າຊິປ່ຽນແຜນ ໂຕຍວ່າຊິລົມນຳພໍ່ຈ້ອຍວ່າຊິປ່ຽນແຜນໃໝ່ເນາະ. ອັນນີ້ເຂົາເຈົ້າໂບກ ໂອ້ ກະຖືວ່າໄວ ແລ້ວກະຄ່ອນຂ້າງວ່ານຽນຢູ່ເນາະທຸກຄົນເນາະ. ມື້ນີ້ນີ້ກະມາເບິ່ງຢູ່ ທາງນີ້ກະໂອເຄນີ້ ບັດທາສີມາກະ ໂອ້ຍ ເອົາຫຍັງຫຼາຍ ສ່ຳນີ້ກະເຫຼືອໆແລ້ວພໍ່ຈ້ອຍເອີຍ. ມັນກະງາມສຸດໆລະ ສ່ຳນີ້ນີ້ກະໄດ້ໄປຮັບຈ້າງເຂົາໄດ້ສະບາຍແລ້ວນີ້ນະ. ແຕ່ວ່າອາດຈະເປັນຂຶ້ນນຳເຮົາການປະສົມປູນເຮົານຳແດ່ແຫຼະ ສີປູນກະຍັງຕ່າງກັນເດ້ພໍ່ຈ້ອຍ. ເຂົາເຈົ້າບໍ່ໄດ້ໃສ່ຊາຍຫຼາຍປານໃດກໍ ປູນເຂົາເຈົ້າກະຍັງຕ່າງ ແຕ່ວ່າຂອງເຮົາຫັ້ນປູນຫຼາຍກວ່າເດ້ພໍ່ຈ້ອຍ ສັງເກດເບິ່ງແມ. ປູນຂອງເຮົານີ້ສີເປັນສີປູນຫຼາຍກວ່າຂອງເຂົາ. ສີເຮົານີ້ເປັນສີດຳອອກປູນຫຼາຍກວ່າຂອງເຂົາເດ້. ແຕ່ວ່າອັນນີ້ນີ້ກະ ກະງາມດີຢູ່. ຂອງເຂົາກະຍັງວ່າຢາກງາມດີຢູ່ນະທຸກຄົນເນາະ. ແລ້ວກະມື້ອື່ນນີ້ ອັນນີ້ນີ້ເຂົາເຈົ້າຫົດປະໄວ້ແມ່ນບໍ່ພໍ່ຈ້ອຍ? ອັນນີ້ເຂົາເຈົ້າຫົດປະໄວ້ນີ້ ມື້ອື່ນນີ້ເຂົາເຈົ້າຊິມາເລີ່ມເຮັດໂຕນີ້ເລີຍເນາະ. ຊິມາເລີ່ມເຮັດໂຕນີ້ເລີຍ ແລ້ວກະໂຕຍກັບພໍ່ຈ້ອຍວ່າຊິພາກັນເຮັດອັນນ່າ ໂຄງຫຼັງຄາ ອັນນ່າ ພໍມາຄິດໆເບິ່ງລະພໍ່ຈ້ອຍ ອັນນ່າ ລູກກັບອູ່ລົມກັນແລ້ວວ່າ ອັນນ່າ ຊິເຮັດອັນໂຄງຫຼັງຄາລະແມ່ນເຮັດແບບໃສ່ເສົາເອົາ. ຊິເປັນຫຍັງ? ຄັນເຮັດແບບໃສ່ເສົາ ເຮົາກະເຫຼັກເຮົາກະບໍ່ໄດ້ໃສ່ຫຼາຍແຮງ. ລະແບບວ່າເອົາສຽບແຕ່ເທິງລົງລຸ່ມນີ້ເລີຍ ມັນຈຶ່ງບໍ່ຍາກຫັ້ນນະ ຕໍ່ຫົວເສົາຫຼາຍ. ໃສ່ເສົານີ້ແລ້ວກະພາດຂາວ ແລ້ວກະຊິຍົວຍິງມາແຕ່ພຸ້ນໂລດແຫຼະ. ບໍ່ ລູກຄິດນະວ່າ ສົມມຸດວ່າເຂົາໃຫ້ເອົາອອກກະ ຢ່າງຂີ້ຮ້າຍກະຍ້າຍປະຕູເຂົ້າໃນແລ້ວກະແລ້ວຊີ້ນະ. ແຕ່ວ່າເບິ່ງ ພໍມາຄິດໆເບິ່ງແລ້ວກະເບິ່ງຈາກສະພາບບ້ານເມືອງນີ້ແຫຼະ ກະຄືຊິບໍ່ງ່າຍດອກເນາະ. ບໍ່ງ່າຍດອກ. ເຮົາເຮັດອອກມາກະສ່ຳນີ້ນີ້ກະພໍໄດ້ຢູ່. ເຮົາເຮັດຈັ່ງໃດ ພໍ່ຈ້ອຍວ່າຈັ່ງໃດ? ຄິດແບບວ່າໃສ່ເສົາ ຫຼືວ່າບໍ່ໃສ່ເສົາ? ຄັນບໍ່ໃສ່ເສົາ ເຮົາກະຕ້ອງເຮັດອັນນ່າ ເຮັດເຫຼັກຄູແມ່ນບໍ່? ເຮັດເຫຼັກເນີບໃສ່ກັນ. ແມ່ນ. ແຕ່ຄັນເຮົາໃສ່ເສົາ ເຮົາມັນກະໃສ່ແຕ່ເຫຼັກດຽວແມ່ນບໍ່ລະ? ພາດແລ້ວກະ ແຮງດີ ແຮງແຂງດີ. ຄັນໃສ່ຄູ່ກະ ແຮງແຂງດີ. ຫວາ ຄັນໃສ່ຄູ່ແບບວ່າບໍ່ເພິ່ງເສົາກະຢູ່ໄດ້ຫັ້ນນະ. ນັ້ນແຫຼະ ແຮງແຂງດີ. ເຮົາຕ້ອງເຮັດກົກມັນໃຫ້ແຂງໆໂລດ. ມັນກະແຂງດີຢູ່. ທາງພຸ້ນມັນບໍ່ປັນຫາ ມັນຮັບນ້ຳໜັກຈັ່ງຊີ້ ມັນຈ່າຍໄປຈ່າຍມາຊີ້ ບໍ່ ເອົາແນວໃດກະໄດ້. ສຳຄັນກົກມັນດີ. ຫຼືວ່າຄັນວ່າບໍ່ເຮັດແບບ ຄັນເຮົາໃສ່ເສົານີ້ນີ້ ເຮົາຮູ້ຈັກລະດັບມັນແທ້ ລະດັບເຮົາຝັງເສົານີ້ແລ້ວກະຈອດຂາວໄວ້ພຸ້ນໂລດແຫຼະ. ຂາວພຸ້ນແລ້ວກະພາດຊິຍົວ ແລ້ວກະແຕ່ງໃສ່ເທື່ອລະໂຕ ເທື່ອລະໂຕ ແລ້ວບາດນີ້ແຕ່ງໄປ ສີ່ໂຕໄດ້ແຕ່ງຄືມັນນີ້ນະ. ມີ ມີແຕ່ສີ່ໂຕ. ຄັນເຮັດພາດກະບໍ່ຕ້ອງເສີມເຫຼັກກະເລີຍ ພໍ່ຈ້ອຍ. ບໍ່ຕ້ອງ. ຕາມຈັງຫວະຄືເຮົາເຮັດມັນໃໝ່ນີ້ແຫຼະ ໄຂກັນນຳໄມ້ນີ້ແຫຼະເນາະ. ກະເຮັດຄືອັນນ່າ ເຮັດຄືໂຄງໄມ້ນີ້ແຫຼະ. ກະແບບໄມ້ນີ້ແຫຼະ. ແຕ່ວ່າອັນນ່າ ເຮົາພາດຂາວ ເຂົາຊອງໄວ້ພຸ້ນ ເຂົາຍິງຊິຍົວ. ແຕ່ວ່າໝ່ອງຂ້າງໜ້າຫັ້ນ ເຮົາກະບໍ່ຕ້ອງເຮັດອັນນີ້ຫັ້ນນະ. ບໍ່ຕ້ອງເຮັດອັນນີ້ຫັ້ນນະ. ອັນນີ້ເປັນເສົານະ. ເຮົາກະເຮັດແຕ່ໂຕນີ້ແລ້ວກະແລ້ວ ໂຕນີ້ບໍ່ໃສ່. ກະໄດ້ ຊິເປັນຫຍັງ ແຕ່ວ່າຕ້ອງເຮັດກົກມັນດີ. ແຕ່ມັນບໍ່ງາມໃດ໋ລູກ ລົມ ບໍ່ປານລົມ ລົມຕີມາ ມັນແລ່ນເຂົ້າຫຼັງຄານີ້ໄດ໋ ແລ່ນເຂົ້າ. ເອົາ ເຮົາກະຊິໃສ່ປັດລົມຢູ່ເດ້. ເຮົາໃສ່ປັດລົມກະໃສ່ນີ້ອີກຢູ່ກໍ. ໃສ່ປັດລົມກະແຊກໄປໃນນີ້ແຫຼະ ຕາມມຸມມັນນັ້ນແຫຼະ. ເຮົາຊິໃສ່ປັດລົມອີກຢູ່. ກະໄດ້ ຊິເປັນຫຍັງ. ໄວ້ຈ້າງເຂົາ. ຈ້າງເຂົາ. ໂອ້ໂຫ ຮູ້ແຕ່ຈ້າງເຂົາ ບອກໃຫ້ໂອນມາຮັບເໝົາ ລາວກະບໍ່ຮັບ. ບໍ່ ໄອ້ໂອນເພິ່ນເຈັບຂາ. ເພິ່ນວ່າເພິ່ນເຈັບ. ບໍ່ ທຳອິດຂ້ອຍວ່າຊິໃຫ້ໂອນມາຮັບເໝົາເລີຍຫັ້ນເດ້. ແຕ່ວ່າອັນນັ້ນ ໂອ້ ບໍ່ໄຫວລະ ຈ້າງເຂົາມາເອົາ ຂ້ອຍກະບໍ່ໄຫວຄືກັນ. ຈັກແລ້ວ ຂ້ອຍໄລ່ເປັນແມັດກະແລ້ວ. ແມັດໜຶ່ງ 40 ພັນ. ໂບກຂ້າງລ່າງ. ທບ້ານເຮົາ. ບໍ່ ພວກອີ່ປຽງນະ. ເອີ ປຽງອັນ ສ່ຽວໄອ້ຈ້ອຍ. ໂອ້ ອັນຈ້າງແມັດໜຶ່ງ 40 ນີ້ກໍເຕີບໜຶ່ງຢູ່ເດ້ ລາຄາຫຼາຍ ຄັນວ່າໄລ່ມາໝົດເນາະ ລະດັບປະມານ 9 ລ້ານຫາ 10 ລ້ານແຫຼະ ໂບກ. ແຕ່ວ່າຕັດອອກໄປສອງຝາແລ້ວ ລ້ານປາຍແລ້ວ. ປາດໂທ້ ຊື້ໄຂ່ ຊື້ໄຂ່ ເຈັບຂາ ສະໝາບໍ່ໄດ້ ເຈັບຂາ. ເຫັນຢູ່ ມື້ວານນີ້ລາວເວົ້າຂາຊ້ຳຢູ່. ເຈັບຂອງຊັ້ນບໍ່ໄດ້ຊື້ບໍ່ລຸງ? ເຮັດນັ້ນກໍດີໂຕຍ ມັນຍິ່ງຄັກ ຍິ່ງຊິຍົວ ຍິ່ງຊິຍົວມາເຫຼືອແລ້ວ ເຮົາຈຶ່ງຈະເຕີມນັ້ນ. ແມ່ນ ເຮົາກໍຍິ່ງຊິຍົວ ຍິ່ງຊິຍົວ ແລ້ວກໍໃສ່ເຂົ້າ ແລ້ວກໍແລ້ວ. ຍົວລົງມາແລ້ວ ຄັນເຮົາບໍ່ຢາກຈອດນະ ເຮົາຈໍ ຈໍ ຈໍເລີຍ ເຮົາຕີຕະປູ 10 ລົງເລີຍ ນີ້ນະ. ເພາະວ່າໂຄງອັນນະ ຈຶ່ງມາຈອດຢູ່ລຸ່ມນີ້. ໂຄງເຫຼັກນີ້ມັນບໍ່ໜັກສ່ຳໂຄງໄມ້ເດ້. ແມ່ນແຫຼະ. ມັນບໍ່ເບົາໜຶ່ງ. ຈັກໜ່ວຍ? ຊິຍົວເຮົາກໍໃສ່ ໜຶ່ງ ສອງ ໄດ້ສອງ ຢູ່ນີ້ສີ່ໂຕ ສີ່ໂຕ ຕື່ມອີກສາມໂຕເປັນເຈັດໂຕ ຊິຍົວ ຊິຍົວເຈັດໂຕ ໃສ່ຫ້ອງລະເຄິ່ງກາງ. ປະຕູນີ້ກໍໄວ້ຢູ່ເບິ່ງລູກເບິ່ງຫຼານເດີ ເອົາເງິນທອນກ່ອນເດີ ເອົາເງິນທອນກ່ອນເດີ. ມັນກໍ ເຮົາບໍ່ໄດ້ໃສ່ອັນ ບໍ່ຕ້ອງໃສ່ຄືອັນນັ້ນດອກເນາະ. ບໍ່ໃສ່ ບໍ່ໃສ່ຖີ່ກໍໄດ້ ໃສ່ຫ່າງກໍໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອີ ໃສ່ເຈັດນີ້ແຫຼະພໍ່ຈ້ອຍ. ສອງ ສີ່ ຫົກ ຫົກເປັນ 10 ພຸ້ນແຫຼະ. ໃສ່ເຈັດ ໃສ່ເຈັດໂຕພໍລະ. ເຈັດໂຕກໍຢູ່ນີ້ກໍສີ່ໂຕເລີຍເດ້. ມີແຕ່ສັບວາງ ສັບວາງ ແລ້ວກໍໃສ່ເຂົ້າເລີຍ ງ່າຍໆ. ໃສ່ສາມກາງ ໃສ່ເຄິ່ງກາງນີ້ກໍເປັນ ໃສ່ເສົາເຂົ້າໄປ. ເອົາສອງໜ່ວຍນະ. ແນວນັ້ນກໍໄດ້. ສີ່ ເອົາຕາມນັ້ນແຫຼະ ເບິ່ງຊົງ ຄັນສົມມຸດວ່າ ໂອ້ຍ ຄັນ ຜ່າຫົວເສົາຂ້າມນີ້. ເອີ ລູກມາຄິດມື້ນີ້ ຄັນວ່ານະ ເຂົາແບບໃຫ້ມ້າງປະຕູ ຄັນໃຫ້ເຂົາໃຫ້ມ້າງປະຕູເຂົ້າໃນ ເຂົາກໍຕ້ອງໃຫ້ມ້າງກັນສາດຄືເກົ່າຫັ້ນນະ. ຢ້ານພໍ່ເຂົາບໍ່ໃຫ້ມ້າງດອກ ນອກຈາກແຕ່ພໍ່ຕາຍໄປແລ້ວ ຢ້ານຢູ່ເຂົາຂົ່ມເຫງ ເຂົາສັ່ງໃຫ້ມ້າງ. ວ່າ ເອີ ເຈົ້າຕາຍກໍຊິແມ່ນ ເຂົາເລີ່ມເຮັດ ຕອນເຈົ້າຍ່າງ ນີ້ເຂົາບໍ່ທັນເຮັດ ເຂົາບໍ່ກ້າ ເຂົາບໍ່ທັນເຮັດນະຕຸ້ຍ. ລູກກໍເບິ່ງເຂົາບໍ່ທັນເຮັດດອກ ຫົນທາງບ້ານເມືອງ ເບິ່ງຕາມສະພາບບ້ານເມືອງ ບໍ່ແມ່ນຫຍັງດອກ ຄັນມີສ່ຳນີ້ໃຫ້ເຮົາກໍຖືວ່າບຸນລະ ໂອ້ແທ້ໄດ້ທາງສ່ຳນີ້ນີ້ນະ. ໂອ້ຍ ຢ່າໄດ້ລູກ ທາງເສັ້ນນີ້ແມ່ນທາງໄປເອົາຄຳບໍ່ທອງຜາຂາວເດ້ ຄັນວ່າເຂົາຕາມຂຸດຄົ້ນນະ ຄັນເຂົາບໍ່ຂຸດຄົ້ນແລ້ວກໍຢູ່ຫັ້ນແຫຼະ. ເບິ່ງຕຸ້ຍ ແມ່ໄປເອົາບັກກຳຮູກ່ອນດູ. ບໍ່ທອງ ໄປແມ່ ມັນກິນເຂົ້າຢູ່. ໂອ້ຍ ທາງເຂົາກໍຍ້າຍມາກໍຈຳນີ້ແຫຼະ. ມີຄົນຢາກໃຫ້ໂຕ້ຍໄປເບິ່ງນ້ຳສ້າງເນາະ ຄັນຊິວ່າກໍໂຕ້ຍກໍບໍ່ເຄີຍໄປເບິ່ງເລີຍ ດົນເຕີບແລ້ວທຸກຄົນ. ເບິ່ງບັກເງາະ ເປັນແທ້ເປັນວ່າເດີ ປີເດີໝາກໄມ້ເດີ ອູມັກຊິແບບວ່າ ປີນີ້ໝາກໄມ້ອອກຫຼາຍ ປີໜ້າຊິບໍ່ຄ່ອຍອອກ ເພິ່ນວ່າ. ເບິ່ງ ອອກແທ້ອອກວ່າໝາກເງາະປີນີ້ ປີນີ້ນີ້ຢາກວ່າໝາກໄມ້ໝາກຫຍັງກໍອອກຫຼາຍເນາະ ຂະໜາດໝາກມ່ວງຕົ້ນນີ້ບໍ່ເຄີຍອອກຈັກເທື່ອກໍຍັງອອກປີນີ້ ປີກາຍກໍອອກຈັກສອງສາມໝາກໜຶ່ງເບາະ ປີນີ້ອອກແບບເຕັມຍົດເຕັມຄາລາເບວເລີຍ. ເບິ່ງສວນເຮົາຕັ້ງ ຫຼັງຈາກທີ່ແບບວ່າ ໂຕ້ຍກໍໄປວຸ່ນກັບຮ້ານ ແມ່ຈັນກໍວຸ່ນກັບຂຶ້ນສວນແດ່ ແລ້ວກໍບໍ່ມີເວລາມາເຮັດສວນແດ່ ແຕ່ນີ້ສວນກາຍເປັນສວນຮ້າງໄປເລີຍ ແຕ່ກໍພໍມີຜັກມີຫຍັງໃຫ້ເກັບຢູ່ທຸກຄົນ. ເບິ່ງຄືມັນຮ້າງອາລ່າ ມັນກໍມີຫຍ້າປະສົມເນາະ ແຕ່ມັນກໍມີຜັກມີຫຍັງຫຼາຍໆເນາະ. ແມ່ຈັນກໍບໍ່ຄ່ອຍໄດ້ເຮັດຜັກຂາຍລະ ຊ່ວງສະໄໝເຮັດອັນນະ ປູກຜັກຂາຍກໍໄດ້ເງິນດີກວ່າທຸກຄົນ ຈົນມີເງິນ ຈົນໄດ້ເງິນໄປເກີດລູກ ໄປອອກເກີດລູກອອໂຕ້ແດ່ ໄດ້ເງິນໄປເຮັດຢູ່ເຮັດກິນແດ່ ໄດ້ເງິນຫຼາຍອັນຢູ່ທຸກຄົນເນາະ. ເບິ່ງຊຸດນີ້ນີ້ ໂຕ້ຍພາທຸກຄົນມາເບິ່ງສວນທາງຫຼັງໜ້ອຍໜຶ່ງ ຄືປາດຸກກະໃຫຍ່ເຕີບແລ້ວທຸກຄົນ ກະບໍ່ໄດ້ມາດົນໆ ແຕ່ກະຊ່ວງນີ້ນີ້ບ່ອນອັນນ່າ ນ້ຳອັນນີ້ມັນກະຍ້ອຍຕະຫຼອດ ໂຕ້ຍວ່າຕົ້ນໄມ້ຕົ້ນໃດທີ່ຢູ່ໃກ້ຖັງໂຕນີ້ມັນຊິໃຫຍ່ເນາະ. ຕົ້ນໝາກຫຸ່ງກະເລີ່ມອອກຫຼາຍຂະໜາດທຸກຄົນ ບໍ່ແມ່ນແຕ່ຕົ້ນດຽວເດ້ ຕົ້ນໝາກຫຸ່ງກະໄດ້. ຕອນນັ້ນໂຕ້ຍເອົາມາ ເອົາເບ້ຍມານຳພໍ່ສົດລະ ເອົາມາປູກຖິ້ມປະໄວ້ເນາະ ແລ້ວກະໜ້າຈະແມ່ຈັນຢອດໝາກມັນແດ່ຕິເບາະ ຢອດມ້ຽນ ຢອດມ້ຽນຕາມແຕ່ລະຕົ້ນນີ້. ເບິ່ງປີນີ້ໝາກຫຸ່ງເຕັມເລີຍ ບັກຫຼາຍໆຕົ້ນ ຄັນມາຮອດຍາມມັນອອກນີ້ຄືຊ້ຳຊິກິນນີ້ນະ ໝາກຫຸ່ງນີ້. ເບິ່ງຍອດໝາກບວບເຮົາ ໂອ້ ພິລຶກຂະໜາດ ໂອ້ແທ້ ຍອດໝາກບວບ ເອີ ວ່າຊິວ່າຄືມີໝາກເຂືອ ໝາກເຂືອມັນຫຼົ່ນຖືກຊື່ໆເນາະ ໜ້າຈະແມ່ນອູມາເກັບແລ້ວເຮັດຫຼົ່ນ. ຍອດໝາກບວບປີນີ້ບໍ່ໄດ້ຂາຍປານໃດທຸກຄົນ ຄືບໍ່ຄືປີກາຍເວີຍ ປີນີ້ມັນມີຄູ່ແຂ່ງຫຼາຍເນາະ ຄືປີກາຍນີ້ ປາດຕິໂທ ເກັບຂາຍຈົນເປັນນາງເອກເນາະ ໄດ້ຂາຍເອົາແທ້ເອົາວ່າ ໄດ້ເກັບຂາຍຈົນໄດ້ເງິນນ້ຳມັນເອົາແທ້ເອົາວ່າ. ແຕ່ວ່າມານີ້ກໍບໍ່ຄວນມາປານໃດທຸກຄົນ ຍຸງ ຂະໜາດເຮົາເໜັງຕະຫຼອດມັນຍັງກັດເຮົາເສີຍ. ປາດຸກກໍບໍ່ໄດ້ມາເກືອເລີຍ ແທ້ກໍໂຕ້ຍບໍ່ໄດ້ເກືອເລີຍ. ຢູ່ຕາມມີຕາມເກີດຊື່ໆ ປາດຸກກໍຄືຊິຢາກຈ່ອຍໆໄດ້ແຫຼະ. ມື້ໜ້າກ່ອນຊິເອົາໄປລໍ້ປາເຄິງເນາະ ຊິອັນນ່າໄປກັບໄອ້ອົ້ນ. ມື້ນັ້ນໄອ້ອົ້ນໄດ້ໂຕໂລປາຍ 2 ໂລ ໄດ້ປາເຄິງມາ. ປີນີ້ໂຕຊິໄປກັບໄອ້ອົ້ນລອງເບິ່ງ ໄປຕາມລ່າປາເຄິງລອງເບິ່ງເນາະ. ບໍ່ຮູ້ວ່າມັນຊິໄດ້ຫຼາຍປານໃດ. ໂອ້ໂທ້ ຕົ້ນໝາກພ້າວໂຕຍ. ໂອ້ຍ ມີໂຕດ້ວງບໍ່ມາເຈາະ ຫຼືວ່າຈັ່ງໃດ? ມັນກໍອອກມາຍອດໃໝ່ຢູ່ກໍລະ. ໂອ້ ໂຕນີ້ມັນຕັ້ງຮັກເນາະ ຢາໂຕນີ້ມັນປົງຢູ່. ໝາກພ້າວກັບຕົ້ນໝາກພ້າວສູ້ຊີວິດຂະໜາດ. ຕອນມາແຕ່ບ້ານໄອ້ວັນບັກງາມໆເດ້ ເລີ່ມມີໂຕນີ້ຊີມາໃໝ່ລະ ເລີ່ມມີຍອດມັນອອກມາໃໝ່ລະ ແຕ່ວ່າມີພວກອັນນີ້ມາກິນພ້ອມ. ຫຍັງນີ້ ຈິລໍຫວາ? ມັນຄືເປັນອັນນີ້ໂຕນີ້ ຫຶ ໂອ້ ມັນເປັນອັນນ່າຈິລໍ ແຕ່ໜ້າຈະເປັນຈິລໍພັນເນາະທຸກຄົນ. ເບິ່ງ ໂຕບັກໃຫຍ່ ຫຼັງບ້ານເຮົາເນາະ ຍອດຄາກໍມີ. ເບິ່ງຟຸມໜໍ່ຟຸມນີ້ ໂຕຍຕັດຖິ້ມເທື່ອໜຶ່ງລະ ສະໄໝນັ້ນ ແຕ່ວ່າມັນປົງມາໃໝ່ອີກລະ. ກະພໍໄດ້ກິນມັນເນາະທຸກຄົນເນາະ ກະຢ່າມັນ ມັນເປັນພຸ່ມໝູ່ນີ້ກະຢ່າມັນ. ຕົ້ນໝາກກ້ວຍໂຕຍເອົາມາແຕ່ສວນ ຫຼາຍຕົ້ນເຕີບ ເຫັນບໍ່? ໂຕຍປູກຖິ້ມປະໄວ້ ດຽວນີ້ມັນກະເລີ່ມຂຶ້ນມາລະ. ແຕ່ຕົ້ນນີ້ເປັນເຫງົາທີ່ເປັນເຫງົາໃຫຍ່ແດ່ເນາະ ມັນເລີຍຄ່ອນຂ້າງໃຫຍ່. ດິນແຖວນີ້ນະ ຍວບຍາບ ຍວບຍາບດີຂະໜາດ ມັນຄ່ອນຂ້າງວ່າອ່ອນເນາະແຖວນີ້. ມັນເພາະວ່າເປັນດິນທີ່ໂຕຍຂຸດຈາກສະນີ້ຂຶ້ນມາ ມັນກໍເລີຍຢາກອ່ອນໆ ແຕ່ກໍພໍມີໜອງທຸກຄົນ ກໍຕ້ອງມີແນ່ລະເນາະ ມີສວນກໍຕ້ອງມີໜອງເນາະ. ແຕ່ອີ່ຕົນຢູ່ໃນປາດຸກ ດຽວໂຕຍໄປເອົາຫົວອາຫານມາເກືອມັນກ່ອນ. ເຮັດຮ້ານລະບໍ່ມີເວລາລົງມາເລີຍ ມື້ນີ້ນີ້ໄດ້ເຊົາໄວຊື່ໆເລີຍ ມີເວລາເນາະ. ຄືມື້ອື່ນນີ້ໂຕຍກະຊິເຮັດ ເລີ່ມເຮັດໂຄງຫຼັງຄາກັບພໍ່ຈອຍເນາະ ເຮັດກັນສາດ ກະຫຍຸ້ງຍາກເຕີບຢູ່ ແຕ່ເຮົາກະພະຍາຍາມເຮັດໄປເນາະ. ຈອດແລ້ວກະໃສ່ ຈອດແລ້ວກະໃສ່ ເບິ່ງໄປແຫຼະ. ແຕ່ໂຕຍນີ້ຈອດນີ້ ບອກເລີຍວ່າໂຕຍຈອດບໍ່ໄດ້ ໂຕຍຊິໃຫ້ພໍ່ຈອຍເປັນຄົນຈອດເນາະ. ໂຕຍຈອດມັນບໍ່ງາມ ແລ້ວມັນກະບໍ່ໂອເຄເນາະ ໃຫ້ພໍ່ຈອຍເປັນຄົນເຮັດໃຫ້. ຄັນໆໜ້ອຍໜຶ່ງ ຍຸງທຸກຄົນ. ໂຕຍບໍ່ຢາກມາສວນກະຍ້ອນອັນນີ້ແຫຼະ ມະເຂືອຍາວ ມື້ນັ້ນໂຕຍເຫັນຢູ່ຂ້າງຫຼັງນີ້ ມັນກໍຍາວ ອູ້ ກໍບໍ່ໄດ້ມາເກັບຕິບໍ ຕອນຢູ່ຂ້າງຫຼັງ. ເບິ່ງໝາກນາວ ເບິ່ງມື້ອື່ນ ຄັນວ່າວ່າງໆແທ້ໆນີ້ ແດດແຮງໆ ມື້ອື່ນໂຕຍຊິໄປເອົາຝຸ່ນເນາະ ເພາະວ່າມີຄົນມາເຮັດໂບກແທນລະ ໂຕຍບໍ່ໄດ້ເຮັດລະ ໂຕຍກະຊິເຮັດວຽກອື່ນແທນ. ບາງທີນີ້ກະຊິຄ່ອຍໆເທພື້ນລອງເບິ່ງ ຊິຄ່ອຍໆເທພື້ນໄປ ບາງທີເດ້ເນາະ ອາດຈະເນາະ ຊິໄດ້ໄປຕັດໄມ້ຢູ່ເທິງປ່ານີ້ ມາອັນນັ້ນ ໄດ້ໄປເບິ່ງນ້ຳສ້າງດູເປັນຈັ່ງໃດລະ. ດົນເຕີບແລ້ວທຸກຄົນບໍ່ໄດ້ມາ. ເບິ່ງໃດ ຍັງຖິ້ມຢູ່ນີ້ຢູ່ ເຫັນເອົາບໍ່ໄດ້ໃຊ້ກໍໄດ້. ປ້າ ນ້ຳເຕັມເລີຍທຸກຄົນ. ເວົ້າແທ້ ໂຕຍບໍ່ໄດ້ຮູ້ເລື່ອງເລີຍໃດນີ້. ເບິ່ງ ມີອຶ່ງ ມີຂຽດ ມີຫຍັງມາຕາຍຢູ່ນີ້ກໍເຕັມ ເພາະວ່າມັນບໍ່ມີບ່ອນຢູ່ເນາະ ເບິ່ງຂຽດຕາຍ. ປາດຕິໂທ ເບິ່ງສາຍນີ້ໂຕຍັງຈຸ່ມຢູ່ນະ ອັນຄວາມວ່າບໍ່ຮູ້ເລື່ອງຫັ້ນນະ. ປາດ ນ້ຳເຕັມເລີຍ. ມີ FC ບອກວ່າໄປຣີວິວນ້ຳສ້າງທີ່ຂຸດໄວ້ແດ່ ໂຕຍກໍບໍ່ມີເວລາມາເບິ່ງເລີຍ. ປາດໂທ້ ນ້ຳຈົນເຕັມ ຍ້ອນວ່າຝົນຕົກແຮງແດ່ ແລ້ວກະໜອງນີ້ນ້ຳມັນກະມີແດ່ເນາະທຸກຄົນເນາະ ມັນເລີຍແບບວ່າມີນ້ຳພິລຶກຂະໜາດ. ປານນັ້ນໂຕຍວ່າຊິໄປລ່ວງຢູ່ ໂຕຍຄິດວ່າມັນ ໂຕຍກໍຄິດວ່ານ້ຳມັນໜ້າຈະມີຢູ່ແຫຼະ ແຕ່ມັນບໍ່ໜ້າຈະມີຫຼາຍປານນີ້ຫັ້ນນະ. ປາດ ຈົນເຕັມເລີຍ. ເຮັດຈັ່ງໃດວະ? ໜ້າຈະມີສວນຢູ່ແຖວໆແຈນີ້ເນາະ. ມີກໍບໍ່ທັນດອກທຸກຄົນ ວຽກຊ່ວງນີ້ມັນຫຼາຍ ມັນຊິມີເວລາເຂົ້າມານີ້ກໍຍາກລະ. ພໍຕົກແລງມາແລ້ວນີ້ ໂຕຍກໍເມື່ອຍເພຍ ອາບນ້ຳແລ້ວ ໂຕຍກໍບໍ່ຢາກເຮັດຫຍັງລະ ມັນກໍຢາກນອນ ຢາກພັກຜ່ອນລະຫັ້ນນະ. ຄືມື້ນີ້ມີເວລາ ມີອັນນັ້ນຊື່ ໄດ້ເຊົາວຽກໄວຊື່ ຈຶ່ງມີເວລາໄດ້ມາເນາະ. ເຮີ້ຍ ຖ້າບໍ່ໄດ້ໄປໃສກະ ເຄິ່ງມື້ນີ້ກະໄປຊິດເບັດກ່ອນບໍ່ວະ? ຄິດຮອດແຮງເດ້ນີ້. ໂອ້ ໄດ້ອໍເດີ ມີລູກຄ້າມາຊື້ປຸຍ ລູກຄ້າທ່ານນີ້ກໍບໍ່ເຄີຍເຫັນໜ້າຈັກເທື່ອເນາະ ຈັກມາແຕ່ບ້ານໃດກໍບໍ່ຮູ້. ບໍ່ເຄີຍເຫັນໜ້າຈັກເທື່ອນະ ຕູ້ປູນຕູ້ຊັກນີ້ນະ. ເອົາປຸຍໄປໃສ່ຢາງເນາະ. ມີໝາກຖົ່ວລຽນ ມີໝາກຖົ່ວລຽນ. ເອົາຈັກເປົາສະຄຸນ? ຊື້ອັນຕົວໃຫຍ່ 15 ແລ້ວຍັງຕົວນ້ອຍ ປ້າຢາງນ້ອຍ. ປ້າຢາງນ້ອຍ. ເອົາ ອ້າຍ ອ້າຍ. ແກ້ໄປນານີ້. ປ້າ ນຸ່ງຊຸດຫວຽດຊິເດີອັນນີ້. ປ້າເຂົ້າລອບ. ເທ່ແທ້ວະ. ຊິໄປໃສ່ແຕ່ເຊົ້າ ເອົາລົງໜ້ອຍໜຶ່ງ ແລ້ວກໍຈະເອົາຂຶ້ນຢູ່ບໍ່ໄດ້. ຄັກບໍ່? ໂອ້ ອັນນີ້ວ່າທໍ່ລົດນະ. ໂອ້ ທໍ່ລົດແຕ່ງອັນນີ້ນີ້ຫວາ. ໂອ້ ເຫັນແລ້ວອັນນີ້. ໂອ້ຍ ເອົາ ເຈົ້າກໍຢາກເວົ້ານຳ. ເອົາລົດແຕ່ງໄງແມ່. ບໍ່ ຢາກແຕ່ງຄືອ້າຍໄທເກີຫວາ? ຢາກແຕ່ງຄືອ້າຍໄທເກີ. ເອົາ ໂຕກໍຢາກມີ ເຮັດແນວໃດວະນີ້? ເອົາ ໂຕກໍຢາກມີລົດອີແຕນຄືອ້າຍຫວາ? ຮ້ອນຢູ່ບັດນີ້. 20 ເປົາ. ໝົດບໍ່ໂຕຍ ຢາງຫັ້ນ? ອີປີກະທາງ ບໍ່ໄປໂຮງຮຽນຫວາ? ອ້າຍ ໄປດິ ບໍ່ໄດ້ໂຮງຮຽນ. ໂອ້ ຫາກໍອາບນ້ຳໜຶ່ງ ຫາກໍແລ້ວ ຫາກໍຕາກພັດລົມ. ຫື ຊິເດີ. ໂອ້ ບໍ່ເຮັດ ບໍ່ເຮັດ ເຈົ້າຊິລົດຄັນ. ຜ່ານໜ້າຈຸດຈ່ອຍບໍ່ລອດ ຜ່ານກ້ອນຫີນ. ຜ່ານກ້ອນຫີນໃຫຍ່ນະ. ຈັກລ້ານນີ້ໝົດນີ້ແມ່? ມື້ນີ້ຈັກລ້ານ? ເອົາເດ້ 200,000 ກວ່າ. ປະ ປຸຍຕົວນີ້ມັນຕ້ອງໄດ້ໃສ່ຫຼັກການຕົນຢູເຣຍ ຕົນຢູເຣຍ. ອັນນີ້ແມ່ນ້ອງຕຸກຊື້ປຸຍໄປໃສ່ຕົ້ນຢາງ. ປຸຍອັນນີ້ບໍ່ແມ່ນອັນນັ້ນກໍ ບໍ່ແມ່ນເຊື້ອເຄມີກໍ. ມັນເປັນປຸຍຂອງ ປຸຍ ປຸຍທຳມະ ເຮົາ ເອົາກໍວ່າຊິເອົາອອກຈາກຊອງໄປເອົາໄວ້ໃສ່ຕົ້ນໝາກນາວຢູ່. ໃສ່ໄວ້ຕັ້ງຂີ້ກະເດືອນນີ້ ສ່ຳນິ້ວໂປ້ພີ້ນະ ໂຕບັກໃຫຍ່ປານໂຕງູ. ເພາະວ່າອັນນ່າ ປຸຍມັນອັນນ່າ ມັນດີລະ ຂີ້ກະເດືອນມັນກິນຫັ້ນນະ. ອາ ຈັບດູ ຂ້ອຍຊິເອົາໂທລະສັບມາຖ່າຍໂພສ. ຂີ້ກະເດືອນມີແຕ່ໂຕບັກໃຫຍ່ ເຕັມສວນເລີຍນະ. ຄັນເຮົາໃສ່ປຸຍໂຕນີ້ ຂີ້ກະເດືອນເຕັມສວນເລີຍ ເນາະ. ຢູ່ໃສມັນກໍມາໝົດ. ໂອ້ ຂີ້ກະເດືອນນະເນາະ ຝົນຕົກດີມາແຕ່ພໍເປັນຕາຢ້ານຄື ງູເນາະ ຈັກງູຈັກຂີ້ກະເດືອນບໍ່ຮູ້ເລີຍ ແຍກບໍ່ອອກເລີຍ. ໂອ້ ເປັນຕາຢ້ານແທ້ ຂີ້ກະເດືອນຫັ້ນນະ. ເຫັນຢູ່ ອັນນີ້ຂີ້ກະເດືອນບໍ່ຕາຍ. ຂີ້ກະເດືອນນີ້ ຝົນຕົກເນາະ ມັນອອກເນາະ. ຝົນຕົກມັນຢ້ານນ້ຳຖ້ວມ ມັນອອກມາວ່າຊັ້ນ ມື້ກີ້ນີ້ນະ. ວ່າ ຢ້ານ ດຽວຂ້າເຮົາລົງຖຽງ. ເກີຄືເອົາມາທອດ ເກີ ຄືໜ້າຈັບແລ້ວເອົາມາທອດກິນໂລດນະ. ເອົາແຕ່ກ່ອນເຮົາເຊີອັນຢູເຣຍແດ່ລະ ຂີ້ກະເດືອນຕາຍ. ໂອ້ ແຕ່ເພິ່ນມາເຫັນອັນປຸຍ ເຄີຍໃສ່ຢູເຣຍແລ້ວແມ່ນບໍ່? ຄືແຕ່ກ່ອນເຄີຍໃສ່ເດ້. ແລ້ວບັດດຽວນີ້ມາເຫັນປຸຍສູດນີ້ລະ ໃສ່ລະ ໂອ້ຍ ລະມັນມີຂີ້ກະເດືອນ. ປຸຍເງິນໄຫຼມາ ເງິນໄຫຼມາເອີຍ. ມັນມີຂີ້ກະເດືອນຫຼາຍ ບໍ່ຕາຍ ຍາມແລ້ງກໍບໍ່ຕາຍ ຂີ້ກະເດືອນບັກຫຼາຍໆ. ໃສ່ປຸຍຕົວນີ້ບໍ່ໄດ້ຫຼາຍປີແລ້ວກໍເນາະ. ໃສ່ເຂົ້າ ເຂົ້າໂພດ ຄັກຢູ່ດອກ. ມັນປະເພດຜັກ ໄປເຊີນາເນາະ ໄປຊີ້ກໍຂຽວມາເຮົາເຊີກັນ ໄປເປົ່າເຂົາເລີຍກໍໄປເອົາຂາຍແມ່. ໂອ້ຍ ເປັນຕາແຊບລະບໍ່ນີ້? ນັ້ນນີ້ລະບໍ່? ໂອ້ ງ່າຍໆ ຈົບເລີຍ. ເປັນຕາແຊບອີກ ແຊບບໍ່? ເຜັດ ຢາ ເຜັດກະຢາ ຈ້ຳແຈ່ວເອົາ. ຈ້ຳບໍ່? ຫຶ? ຊິບໍ່? ບໍ່ ບໍ່ມັກ. ກະມັກຢູ່ແນວນີ້ ຂ້ອຍມັກຢູ່ກ່ອນແນວນີ້ນະ. ແນວນີ້ຫວາ? ແຕ່ຄັນເປັນປາແຫ້ງແທ້ບໍ່ມັກ. ປາແນວນີ້ແທ້ມັກຢູ່. ຄັນປາແຫ້ງຕ້ອງປີ້ງກອບໆ ແລ້ວປາຫຸ່ງເນາະ. ແມ່ນ ປາແຫ້ງລະປີ້ງກອບນີ້ຂ້ອຍມັກຢູ່ກັບທອດນະ. ມື້ໜ້າເຮັດແນວໃດເຮົາ? ເຮັດຮ້ານແລ້ວຊິໄປວ່າໄທ? ກະຄັນວ່າຊິຊວນແມ່ຈັນໄປທ່ຽວກະໄປ ກະໄປ. ຂ້ອຍວ່າໂອກາດວ່າຊິພາແມ່ໄປຍາກ ເພາະວ່າເຮົາມີຮ້ານ. ແມ່ນ. ຄັນຊິໄປແລ້ວເຮົາໄປກ່ອນ ໝົດເງິນເຮົາເດີກໍໄປກ່ອນ. ໄປກໍໄປ. ອັນດັບແລກຕ້ອງເຮັດພາສະປອດລູກກ່ອນນີ້. ບັດອັນນະ ວັນທີ 20 ຫັ້ນນະ. ໂອ້ ບໍ່ຮອດພຸ້ນກໍ ຮ້ານນີ້ຊິແລ້ວກ່ອນກໍ. ອັນນັ້ນແມ່ ຄັນວ່າຕັ້ງໃຈຂຶ້ນໄປແລ້ວໄປເຮັດພາສະປອດໃຫ້ມັນແລ້ວບາດດຽວ ຂ້ອຍກໍຊິເຮັດ ອອໂຕ້ເຮັດພ້ອມ. ທາງຂ້ອຍທຳອອໂຕ້. ບັກຕານຮູ້ມັນຊິເຮັດບໍ່ ແລ້ວແຕ່ມັນຊິຊວນມັນລອງເບິ່ງ. ແລງແລ້ວມາເຮັດຢູ່ເຮັດກິນເດີທຸກຄົນເດີ. ມື້ນີ້ນີ້ກະຫຼາຍຢ່າງຫຼາຍແນວເນາະທຸກຄົນເນາະ. ໂອ້ຍ ມື້ນີ້ບໍ່ເຫັນຄລິບຢູ່ຊ່ອງອູຮ້ອງຄານໃນມື້ອື່ນເດີ. ເບິ່ງຄລິບ ເບິ່ງຄລິບຊ່ອງໂອໂຍຍເອົາ. ມື້ນີ້ເມື່ອຍ ມື້ນີ້. ເປັນຫຍັງຄືເມື່ອຍ? ຕື່ນນອນມາ ກິນເຂົ້າແລ້ວວ່າປວດຮາກ ແລ້ວກໍປວດຮາກ ກິນອັນເດີເຂົ້າໄປກໍປວດຮາກ ເປັນເດີວະເນາະ. ຊື້ຄ້າງທ້ອງມາກິນກ່ອນ ແລ້ວກໍວິນຫົວຈັກແມ່ນເດີ. ຂ້ອຍວ່າເຈົ້າຂາດອັນນະ ອາດຈະຂາດອັນວິຕາມິນອັນໃດອັນໜຶ່ງ ຂ້ອຍວ່າ. ຂາດອັນໃດວະ? ຊື້ວິຕາມິນ B1 B6 ມາກິນໄໝ? ຂ້ອຍກິນຢູ່ B1 ຫັ້ນນະ. ດຽວຂ້ອຍກໍວ່າຈະມີລູກອີກ. ໂອ້ ບໍ່ມີດອກ ໃຫ້ເຮົາມີກໍມີ. ເພາະວ່າເຈົ້າອັນນະ ໄປຊື້ອັນນະ ວິຕາມິນ B1 B6 ມາບຳລຸງ. ເປັນຫຍັງຕ້ອງວ່າເບວະເນາະ ຄືບໍ່ວ່າບີວະເນາະ? ມັນກໍມີ B1 ຂ້ອຍກິນຢູ່ຫັ້ນເດ. B1. ແມ່ນ B1. ວິຕາມິນ B1 B6 ມາກິນ. ແໜ ເຈົ້າກໍຍັງໃສ່ໄປຂີ້ຫູດ ໄປຂີ້ຄ້ານໄປເອົາ. ບໍ່ໄດ້ໃສ່ໝົດ ໄປວາງກັນນະ. ຄັນນັ້ນນະ ຄັນວ່າບໍ່ໄປເອົາກໍບໍ່ໃສ່ແມ່ນບໍ່? ເອີ ກໍຊິແມ່ນ ບໍ່ໄດ້ໄປເອົາກໍບໍ່ໃສ່ເອີຍ. ບໍ່ ທຳອິດຫັ້ນນະ ຕອນບໍ່ໄດ້ໄປເອົານະ ຄືຊິບໍ່ໃສ່ເລີຍ. ແຕ່ຕົວເອງຂີ້ຄ້ານ. ເຮົາກໍບໍ່ປູກໃບຂີ້ຫູດເນາະ ເຮົາກໍໄດ້ປູກຢູ່ຫວາ? ປູກແລ້ວບໍ່ ແຕ່ກີ້ແມ່ປູກແລ້ວ ລ້ຽງຕົວງົວ ຕົວງົວໄປດຳເລ້ງເລີຍ. ດຽວຄັນບໍ່ມີມື້ໜ້າຊິຊື້ມາ ຊື້ມາປູກ. ຕົ້ນໜຶ່ງແມ່ກໍປູກຢູ່ຫຼັງຫ້ອງນ້ຳຫັ້ນເດ້. ວ່າ 2 ປີແລ້ວ ຄາຊອກ ບໍ່ຮອດຄາຊອກນະ ຄືດຽວນີ້ນະ. ມັນບໍ່ໃຫຍ່ຫວາ? ຄືບໍ່ໃຫຍ່ຫວາເນາະ? ແມ່ເອົາຝຸ່ນເອົາເດີນເດີນກະເຊີໄປຮັບໃຫຍ່. ຢ່າ ມື້ໜ້າກໍໄດ້ຍ້າຍຄົວໄປພຸ້ນລະ. ບັດຍ້າຍຄົວໄປພຸ້ນ ບັດຂີ້ຄ້ານມາເກັບຜັກຢູ່ພີ້ເດ້ບັດນີ້. ເກັບແລ້ວກໍມາຖ່າຍຄລິບປູກໝາກນົມ. ໂອ້ຍ ເມື່ອຍເດ້ເນາະ ເມື່ອຍກັບຄົວເດ້ເນາະ. ເຈົ້າກໍມັນໄດ້ມາຖ່າຍ. ເຮົາຊິເຮັດຄົວຢູ່ບໍ່ໄດ້ບັດນີ້ ຫ້ອງນ້ຳເພິ່ນຢູ່ຫັ້ນ. ເອົາ ເຮົາຊິໄປເຮັດຢູ່ໝ່ອງໃດ ຢູ່ໝ່ອງນັ້ນ. ບໍ່ ເຮົາກໍເຮັດທໍ່ລົງເອົາ ມັນຢ້ານເໝັນເນາະ. ຫ້ອງນ້ຳມັນ ດຽວເຮົາໄປເຮັດຢູ່ ກໍເຮັດຢູ່ໝ່ອງປະຕູທາງເຂົ້າອອກພີ້ເດເນາະ ຄັນຊິເຮັດເນາະ. ເຂົ້າອອກໃສ? ຄືບ່ອນເສົາໄຟຟ້າພີ້ຫວາ? ຕິດປະຕູພີ້ນະ ປະຕູເຮົາອອກທາງຫຼັງພີ້ນະ ກໍຕ້ອງເຮັດໝ່ອງນັ້ນ. ເສົາໄຟຟ້າບໍ່ລະ? ບໍ່ແມ່ນ ເສົາໄຟຟ້າກໍຢູ່ຕີນພຸ້ນ. ກັບບ່ອນປະຕູເຂົ້າອອກ ເຮັດຢູ່ເທິງພີ້ຫວາ? ເທິງຮ້ານເລີຍ ເຮັດຢູ່ຫຼັງຮ້ານຕິ? ກໍຫຼັງຮ້ານ. ປາດຕິໂທ້ ເວົ້າຫຼາຍ ລືມເບິ່ງເມນູອູລອງຊານ. ກະເຮັດ ປານິນນີ້ກໍກິນໄດ້ກິນວ່າໄດ້ກິນຢູ່ເນາະ. ອົບປາທີ່ຂີ້ຄ້ານທີ່ສຸດໃນໂລກ. ໂອ້ ເຮັດອັນນີ້ຜັດແຊບຢູ່ເດີ ຢ່າປະໝາດເດີ. ຖ້າໄດ້ເຮັດພິຖີພິຖັນ ຂ້ອຍວ່າບໍ່ຕ້ອງເຮັດພິຖີພິຖັນຫຼາຍ ເຮັດກິນງ່າຍໆ ອັນນີ້ແຫຼະອູ ຊີວິດຈຶ່ງບໍ່ສັບສົນ ບໍ່ຫຍຸ້ງຍາກ. ເອີ ເຮັດດີກໍແຊບແມ່ນເນາະ. ບໍ່ ເຮັດອັນນີ້ກໍແຊບຄືກັນ ເຈົ້າລອງຊີມເບິ່ງເດີ ມັນຊິຕ່າງກັນບໍ່ ຂ້ອຍຊິຖາມເບິ່ງເດີ. ອັນນີ້ຫົວປານີ້ເຮົາຊິເອົາໄວ້ແກງໃສ່ຜັກມື້ອື່ນ. ໂອ້ ຕາຍ ຕາຍ ຕາຍ. ມື້ອື່ນນີ້ເກັບຜັກຂາຍແທ້ໆລະເດີ ມື້ອື່ນນີ້ເດີ. ເກັບຜັກຫຍັງ? ເອົາບວບຫຼາຍໆ. ປະກາດຂາຍຫວາ? ເກັບລະເບ. ເອົາບັກ ໂອ້ເນາະ ວ່າຊິເອົາບັກໂຕ້ໄປຝາກພໍ່ຈ່ອຍ ຊ່ວງນີ້ໃຜກໍຄາວຽກໄດ້ບັດນີ້. ພໍ່ຈ່ອຍກໍໄດ້ພາຂ້ອຍເຮັດອັນນັ້ນກໍ ເຮັດຫຼັງຄາ. ຂ້ອຍຈອດບໍ່ເປັນເດ້ ໃຫ້ພໍ່ຈ່ອຍກໍຈອດ. ທຸກຄົນເນາະ ຕອນນີ້ນີ້ກໍຊິມາເລີ່ມ ວ່າລາວກໍຢາກກິນຕົ້ມໄກ່ອີກ ຜັດຫອຍເດີ. ຢູ່ລຽບຕາມແຄມນ້ຳແຄມໜອງ. ມື້ນັ້ນໂຕຍກັບອູພາກັນໄປເອົາຫອຍ ໄດ້ກິນແທ້ໄດ້ກິນວ່ານະອູເນາະ. ແມ່ນ. ເຮົາໄປເອົາອີກບໍ່ມື້ໜ້າ? ມື້ໜ້າກໍໄປອີກ. ໝົດແລ້ວເຮົາກໍໄປເອົາ ໝົດແລ້ວເຮົາກໍໄປເອົາຕົວະ. ແມ່ນ. ກໍແຊບເດ້ ສຳລັບໂຕຍຫອຍອັນນີ້ນີ້ ໂຕຍເປັນຄົນມັກກິນຫອຍອັນນີ້ແນ່. ທຸກຄົນ ທຣິບນີ້ໄປແທ້ໆເນາະ ພາແມ່ຈັນໄປທ່ຽວເນາະ. ໄປ. ເອົາແທ້ໆລະ ເຮົາເວົ້າດີໆແມ. ໄປ. ເອີ ດຽວ ຂ້ອຍຢາກໄປທາງຈັນທະບູລີ ລະຍອງ ຂ້ອຍນະ. ໄປໃສກໍໄປໄດ້ເບິດແຫຼະ. ຄັນພໍ່ຈ່ອຍຊິໄປກໍໄປ ເອີ້ນຄົນມາຢູ່ເຮືອນເອົາ. ຈິບ ເອົ້າ ໂອ້ ເຈົ້າກໍໄດ້ຫາກເອົາໃສ່ໜຶ່ງ ເຈົ້າກໍຂົ້ວມັນອັນໜຶ່ງ ກະມັງໜຶ່ງ ຢ່າ ຈັ່ງໃດກໍໄດ້ກິນເບິດຫັ້ນແຫຼະ. ອັນນີ້ຫອຍເຮົາໄປຫາມື້ນັ້ນເດີທຸກຄົນເດີ. ແກະປາ ອັນນີ້ເຮົາອັນນ່າ ລ້າງ ຕະໄຄ ໃບມະກູດນຳບໍ່? ມີ ມີໃບມະກູດ ມີ ກະທຽມ ໝາກພິກ. ເອົາແບບ ເອົາຈົກໄປໄວ້ ເອົາໃສ່ອີກ ມັນຫ້ອຍນະ. ອີກຫວາ? ນ້ຳຕານໃສ່ໜ້ອຍໜຶ່ງ ນ້ຳຊີອິ້ວໃສ່ໜ້ອຍໜຶ່ງ ຈົບລະ. ເຄັມເດ້ເຮີ້ຍ. ບໍ່ເຄັມ ໃສ່ອີກໂລດນະ ເຊື່ອຂ້ອຍນີ້ ມາຂ້ອຍໃສ່ເອງ ມັນຫ້ອຍ. ຫຼາຍນະຕຸ້ຍ. ບໍ່ ມັນບໍ່ແຊບກໍເອົານ້ຳມາໃສ່ໜ້ອຍໜຶ່ງ. ມັນເຄັມບໍ່? ບໍ່ເຄັມ ເອົານ້ຳມາໃສ່ໜ້ອຍໜຶ່ງ ເອົານ້ຳຕານໃສ່ໜ້ອຍໜຶ່ງ. ອູ້ດິ ບໍ່ຮູ້ຈັກຂົ້ວ ອັນນີ້ມັນບໍ່ໄດ້ເຄັມກໍອູ້ ປະມານນີ້ແຫຼະ ຈັ່ງຊີ້ພໍ ເອົານ້ຳມາໃສ່ໜ້ອຍໜຶ່ງ. ພໍ ພໍ ພໍ. ມີ FC ທ່ານໃດຢາກໃຫ້ເຮົາໄປທ່ຽວທາງໃດ ຄອມເມັນມາ. ຂ້ອຍຊິຊວນນະ ໄປທາງໃດກໍເລື່ອງຂອງມຶງ. ພໍລະ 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 ຫຼາຍ ພໍລະ. ນີ້ ຮຽບຮ້ອຍເລີຍນີ້ນະ ຈົບເລີຍ. ຕົ້ມໜ້ອຍໜຶ່ງກ່ອນ. ໄດ້ລະວ່າງ່າຍ ງ່າຍ ງ່າຍວ່າ ຂົ້ວບໍ່ທັນໃສ່ຊ້ຳ ອຸຊາບອຸຄຳໃສ່ ຟຶກ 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 ກະແບບວ່າຮີບເຮັດຮີບແລ້ວເລີຍ. ເປັນຕາແຊບເລີຍທຸກຄົນເດີ. ປາລະລຸງເຢັນໄປເຮັດຂອງກິນຢູ່ອັນນັ້ນນະ. ຮະ? ເຮັດຢູ່ໃສ? ເຮັດຢູ່ຫວຽດນາມ. ໄປກັບລຸງເດັ່ນ ສິ່ງທີ່ຄິດກັບຄວາມເປັນຈິງ. ລຸງເດັ່ນເຮັດແນວໃດ? ວ່າຈົບແນວໃດຄລິບຫັ້ນ? ຮະ? ຄລິບມັນຈົບແນວໃດ? ລຸງເດັ່ນຂີ່ລົດເລາະບ້ານ. ໄປກັບລຸງເດັ່ນເດ້ທຸກຄົນ ໄປລະ ໄປບ້ານຄົນຫວຽດນາມ ລຸງເດັ່ນດີໃຈວ່າຊັ້ນເດ. ຄວາມຄິດພີ່ອະ ໄປກິນເຂົ້າລິມໜອງ ໄປຈຸດເຕົາ ແລ້ວເຮົາກໍຄ່ອຍໆຍ່າງ ຄ່ອຍໆຄຸຍກັນ ແລ້ວກໍຫາອະໄລໄປຈິບໆ ເລັກໆນ້ອຍໆ ສິ່ງທີ່ຄິດກັບຄວາມເປັນຈິງ. ໂອ້ ເຫດການຫຼາຍຂະໜາດໄປກັບລຸງເດັ່ນນີ້. ຈັກເຂົາຊິວ່າເປັນຄູ່ເກແນວໃດກໍມີ. ແມ່ນຫວາ? ເອີ ມາຂ້ອຍກັບລຸງເດັ່ນເປັນຄູ່ເກ. ເຈົ້າຄືບໍ່ຖາມ ກະຖາມເປັນຄູ່ເກ ຜູ້ໃດເປັນລູກເປັນຫຼານ? ໂອ້ຍ ລົມກັນກໍບັກຍາກລະ ພວກຂ້ອຍນີ້ຊິໄປເຊົ່າລົດ ເຂົາລະຄິດວ່າພວກຂ້ອຍຊິໄປເຊົ່າຫ້ອງ. ເອີ ລາຄາລົດ ລາຄາເຊົ່າລົດກັບລາຄາອັນເຊົ່າຫ້ອງພັດຄືກັນ. ເອີ ພວກຂ້ອຍລະຕໍ່ບາດນີ້ນະ ຕໍ່ລາຄາ ຊິຍ້າຍຫ້ອງເດ້ ຫ້ອງພວກຂ້ອຍຢູ່ມັນບໍ່ເປັນຕາຢູ່ ມັນເປື້ອນເນາະ. ແລ້ວລະທຸກຄົນ ໄປ ດຽວເຮົາໄປກິນເຂົ້ານຳກັນ. ມື້ນີ້ກິນເຂົ້າງ່າຍໆ ສະບາຍໆເນາະ ຫຼັງຈາກເຮັດວຽກອີ່ຫຍັງມາແລ້ວກະ ນີ້ແຫຼະທຸກຄົນ ໄປກິນອາຫານເຮົາເນາະ ມີສອງເມນູ. ກິນເຂົ້າເດີ. ເອົາ ສະຫຼັບນີ້ໄປພຸ້ນບາດນີ້. ເອົາ ເອົາ ເອົາຂອງມັກໄປຫາຄົນທີ່ຊອບ. ນີ້ກໍຄັກເລີຍ ນີ້ກໍຄັກແມ່ນບໍ່? ເອົາຈ້ອຍຄົວແລ້ວໃສ່ມັກກໍ ແຊບບໍ່? ແຊບ ນະ. ຂົ້ວນີ້ຄັກຢູ່ ຂົ້ວອັນນີ້ ຫອມໄຂ່ ຫອມໃບຂີ້ຫູດ. ເຂົາຂົ້ວ ເຂົາໄຂ່ ເຂົາບໍ່ ເຂົາເບື່ອ ກິນກໍຄັກຄືກັນ ເນາະ. ມັນຂົ້ວແຕ່ເຂົາເບື່ອ ຂົ້ວທ່າເລີຍ ໃຫ້ເຂົາເບື່ອ ຂົ້ວທ່າເລີຍ ເຂົາເບື່ອ ຄັກເລີຍ. ແຊບໆ ກ່ອນ ກະດຶດກະດຶດດີ. ແພງອູ່ວ່າຢ້ານບໍ່ແລ້ວ ກາຍວ່າແລ້ວ ກິນຫອຍແລ້ວນີ້. ແຊບ. ເປັນໃດເອາະ? ອົບ ອົບເບິ່ງ ເພາະເຂົາມີເຂົ້າເບືອ ກະແຊບເນາະ ບໍ່ຕ້ອງເຮັດຫຍັງຫຼາຍ ຮູ້ວ່າງ່າຍໆ. ຄ່ອຍໃສ່ກັນເຂົ້າ ນ້ຳເຢັນເປັນຫຍັງ ມັນມັນຍາ ມັນໃຫ້ມັນວ່າເນາະ ຂະໜາດຢູ່ບໍ່ຢູ່ກັບມັນເອົາຊື່ໆ. ແຊບໆ. ເອົາປາແຊບບໍ່? ມາຊີມດູ ຂົ້ວນີ້ເປັນຈັ່ງໃດ ເຈົ້າວ່າ? ເຄັມ ບໍ່ເຄັມ ບໍ່ດີແລ້ວ. ຂ້ອຍບອກສູດລະຈື່ໄວ້ບາດນີ້ ຈື່ໄວ້ໝົດເດີ. ມັນກິນບໍ່ນ້ຳ ມັນເຢັນເດ້. ເບິ່ງຄຸນອໍເດີ. ຄັບ ຢ້ານມັນເປັນລິບນະ ຂ້າມມາເນາະ. ເອົາທຸກຄົນເນາະ ມື້ນີ້ນີ້ກະຈັກຄລິບອີ່ຫຍັງບໍ່ຮູ້ເລີຍ ປະສົມປົນເປກັນໄປ ພໍມີອັນມື້ອື່ນ. ເອົາເປັນວ່າໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມຊ່ອງໂຕໂຍ້ຍສອງຫຼໍ່ພາເລາະເດີ ກິນເຂົ້າກ່ອນ. ແຊບໆໆໆ ໄປເຈີກັນຄລິບໜ້າທຸກຄົນ. ຈົນຊິຈົບງານແລ້ວຈັ່ງຄ່ອຍມາທ່ອງກິນແລງ. ມາກິນເຂົ້ານຳກັນທຸກຄົນ.